ໃຈເດີນະບ່າວເອີຍ ຢູ່ດີມີແຮງເດີ. ນີ້ແຫຼະພີ່ນ້ອງເອີຍ. ເອົາຍັງຖົງຍັງຊີບຂຶ້ນໃຫ້ເບິ່ງ. ເອີຍ ອ້າຍ ມັນມີຈັກຄົວໃນນີ້ນະ? ສາມຄົວບໍ່? ສາມສີ່ຄົວພຸ້ນນະ. ສາມສີ່ຄົວ. ສີ່ບໍ່? ສີ່. ໝັ້ນໃຈບໍ່ວ່າສີ່ຄົວ? ຖົງຍັງຊີບມາໃຫ້ຜູ້ລະຖົງບໍ່ລູກແພດ? ຄົວ. ເອົາມາ ສີ່ຄົວລະເປັນສີ່ຖົງ. ເອົາມາ ມາ ສີ່ອັນ. ຫ້າຄອບຄົວ. ເອົາ ພໍໄດ້ເປັນຄອບຄົວເທົ່າໃດເອົາ? ເອົາຫົວໜ້າຄອບຄົວມາເອົາເດີ. ເຈົ້າອັນໜຶ່ງ ເພາະວ່າລາວກໍມີແລ້ວເນາະ ອັນນີ້ເຈົ້າ ແລ້ວກໍພຸ້ນອີກ ມີ ແລ້ວກໍມີແປ້ງນົວ ປາກະປ໋ອງ ພີ່ນ້ອງເອີຍ. ແລ້ວ ຄົບ ຊິໄປແຈກເພິ່ນ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ. ມື້ນີ້ເຮົາກໍຢູ່ທີ່ບ້ານຈັດສັນ ບ້ານຄຳຕອງລ່ອງເນາະ ເມືອງຫຍັງນີ້? ເມືອງຈຳພອນ. ໂອ້ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເນາະ. ມື້ນີ້ກໍໄດ້ມາຢູ່ບ້ານນີ້ ກໍຊິມາແຈກເສື້ອຜ້າໃຫ້ນ້ອງໆເພິ່ນ ຫຼືວ່າຄອບຄົວທີ່ວ່າອະນາຖາ ຫຼືວ່າຍາກຈົນນັ້ນແຫຼະພີ່ນ້ອງເນາະ ຫຼືວ່າຈັ່ງໃດກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນ. ຝາກພີ່ນ້ອງກົດໄລກົດແຊກົດຕິດຕາມໃຫ້ກຳລັງໃຈແດ່ເດີ ທັງຊ່ອງບ່າວຈ່ອຍເນາະ ກໍຊ່ວຍເບິ່ງຄລິບແດ່ເດີພໍ່ແມ່ພີ່ນ້ອງ. ໄປ ປາໂທ້ ມາພີ້ ຊວນຫັ້ນ. ຫຼາຍຄົນເດ້. ສະບາຍດີເດີ. ໂອ້ຍ ຄືໄດ້ແຂນໝາກກະສຸນຂ້າງຄໍນີ້ນະ ຊິໄປຍິງນົກບໍ່ອ້າຍ? ໄປຍິງນົກ. ໂອ້ ໄດ້ບໍ່? ບໍ່ໄດ້ເນາະ. ອໍ ຊື່ໄດ້ເຈົ້າ ມາປີເທື່ອນັ້ນກ່ອນ ຄືບໍ່ເຫັນເຮືອນຫຼັງ. ແລ້ວຍ້າຍບ້ານພຸ້ນ ຍ້າຍບ້ານພຸ້ນຫຼັງນ້ອຍ ຕໍ່ຫຼັງນ້ອຍນີ້ເດ້. ເດ້ພີ່ນ້ອງ ເຮືອນຫຼັງນັ້ນ ຫຼັງຕົວມານັ້ນເດ້. ນີ້ເຮືອນເພິ່ນກໍໄດ້ ກະຕ້ອມນ້ອຍນີ້. ເອົ້າ ອີຫຍັງອັນນີ້? ນັ້ນໆ ນ້ອງນີ້. ອໍ ມາໄດ້ໄໝ? ຄັນຊິໃຫ້ເພິ່ນກໍໃນໃສແຫຼະ. ຢູ່ໃສແຫຼະ? ຕັ້ງ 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 ເອົາ ລູກເພິ່ນບໍ່ໄດ້ໃສ່ສົ້ງ ມັນ ລູກລາວບໍ່ມີສົ້ງໃສ່ ຕາຍບັດນີ້. ມາ ເມື່ອກີ້ມາ. ແລ້ວພີ່ນ້ອງເອີຍ ເອົາມາບັດນີ້. ໂອ້ຍ ລູກລາວມາເປື່ອຍ ມັນຈະລົງໄດ້ຢູ່ນີ້. ຜູ້ເຖົ້າເດ້ ຜູ້ເຖົ້າເຮືອນຫຼັງນີ້ແຕ່ເກົ່າມີ ຜູ້ເຖົ້າຕາຍແລ້ວ. ເອົ້າ ເສຍແລ້ວ. ຢູ່ເຮືອນຫຼັງນີ້ບໍ່? ນີ້ລະ. ອໍ ນີ້ຫຼັງນີ້ ຫຼັງອັນນີ້ ຫຼັງນີ້ຍັງ ຫຼັງອັນນີ້ ບໍ່ຢູ່ເນາະ. ຫຼັງຢູ່ ຫຼັງຂໍເຂົ້າ ແລ້ວຂໍເຂົ້າມັນນ້ອຍ ຫຼັງເພິ່ນນ້ອຍ. ຫຼັງນີ້ກໍບໍ່ຢູ່ນີ້ເນາະ. ນີ້ຫຼັງນີ້ ນີ້ ນີ້ ນີ້ແຫຼະພີ່ນ້ອງ. ລູກຈັກຄົນນີ້ນະ? ສາມ. ໂອ້ ອັນນີ້ກໍເຮືອນເກົ່າເຮືອນເຮືອນລະ. ທີມງານບໍ່ແສນ. ຫຼັງນີ້ບໍ່? ແມ່ນ ທາງອັນທາງ ໄປ ໃນໃສຊິເອົາໃຫ້ເພິ່ນນະ? ຢ້ານວ່າເພິ່ນພາໄປວຽກ. ເຮືອນຂ້ອຍແລ້ວ. ຮະ ເຮືອນໃສເຈົ້າ? ນີ້ໄດ້ພັກຫຼັງ. ອໍ ໂດຍ ໂດຍ ໂດຍ. ເຈົ້າບອກຂ້ອຍແດ່ເດີວ່າຄົວໃດ ອັນ ເຮືອນຫຼັງໃດ ຫຼັງໃດ ມາບໍ່ແມ່ນ ມາໃຫ້ຂ້ອຍ ເອົາເຄື່ອງມາແຈກເພິ່ນ. ແຕ່ວ່າເຄື່ອງໃຫຍ່ຂອງເຈົ້າ ມັນຄືເລື່ອງແທ້. ເອົາ ບໍ່ຈ້ອຍເປັນມືກ້ອງໃຫ້ແດ່ເດີຊະ. ເປັນມືກ້ອງ. ຈັບເປັນມືອາຊີບ. ຂ້ອຍຊິແຈ້ງໃຫ້ຄົວນີ້ກ່ອນນີ້ ນີ້ ໃຊ້ຍ່າງມາດູ ຍ່າງມາ ເບິດທຸກຄົນເດີ. ຊິບໍ່ມີວຽກ ເອົາຄົວທີ່ທຸກຍາກທີ່ສຸດກ່ອນ. ລຸກ ລຸກມາ ລຸກມາ ເບິ່ງດູ ໄປໃສແລ້ວ? ເຮັດລູກເມຍເດ້. ເອົາເດັກນ້ອຍກ່ອນມາ. ເອົາຕົວນີ້ຂອງເດັກນ້ອຍນຳ ນີ້ ນີ້ ຂອງເດັກນ້ອຍນະນີ້. 2-3 ປີນີ້ 2-3 ປີ. ນີ້ແຫຼະນີ້ 2-3 ປີ. ມາ ມາຈ່ອຍເຮັດກ້ອງໄວ້ນະ. ມາຕັ້ງເທິງນີ້ກໍໄດ້ນີ້. ຖ່າຍກ້ອງເລີຍ ບໍ່ໄດ້ ມັນມີແຕ່ຊຸດຜູ້ໃຫຍ່ຫຼາຍກ່ອນນະ. ມັນມີທັງຜູ້ໃຫຍ່ຂອງເດັກນ້ອຍເດ້ ບໍລິຈັດແຈ້ງເລີຍ. ບໍ່ໄດ້ເປັນຜູ້ ເອົາ ບໍ່ຈ້ອຍ ຖືບາດນີ້. ໂອ້ຍ ເມື່ອຍນຳຄົນເດ້. ເອົາ ລຸກມາ ລຸກມາ ຂ້ອຍຊິໃຫ້ເອົາເຄື່ອງໃຫ້ນີ້. ໃສ ຂ້ອຍຊິເບິ່ງວ່າປະມານເທົ່າໃດ ໃສ່ໄດ້ເທົ່າໃດ. ອີກ 2-3 ປີ ເອົາລະແມ່ ເອົາລະແມ່. 2-3 ປີ. ເອົາລະແມ່ ເອົາລະ 3 ເຖິງ 4 ປີ ໃນໃຊ້ລູກລາວນະ. ໃຫ້ຄົວລະຖົງ ຄົວລະຖົງກັບເສື້ອ. ນີ້ເດ້ ຜູ້ກົກອັນນີ້ເນາະ. ເອີ ລູກລາວໜາວແລ້ວ ຄົນນ້ອຍໜາວ. ຜູ້ນີ້ເດ້ຈັກປີ? ໂອ້ຍ ນ້ອຍນີ້ບໍ່ວ່າ ເອີ ໃຫ້ລູກນ້ອຍລາວນີ້ ລູກນ້ອຍລາວ ລູກນ້ອຍ ມີນ້ອຍກວ່ານັ້ນອີກ ປີໜຶ່ງ 1 ປີ. ເອີ ນີ້ ໃຫ້ລະ ໃຫ້ຜູ້ນ້ອຍແຮງອັນນີ້ ນີ້ ຢ່າພາໄປເດ້ ຢ່າພາໄປ ໄປເບິ່ງກ່ອນ ເຂົ້າອັນນັ້ນກ່ອນ. ໃຊ້ຜູ້ນ້ອຍກວ່ານີ້ນະ. ໝົດແລ້ວ. ລູກເຮົາມີສາມຄົນບໍ່? ໂອ້ ຕ້ອງເອົາລະດັບ 4 ປີເນາະ ຜູ້ໃຫຍ່. ຖາມເນາະ ນີ້ 3 ປີ 2-3 ປີ. ໂອ້ ນ້ອຍໂພດ ຕ້ອງລະດັບ ເອີ ເອີ ຜູ້ນັ້ນ ຍາວນີ້ໃຫ້ ຫຼານ ເອົາ ເອີ ຜູ້ໃຫຍ່ ຜູ້ໃຫຍ່ ອັນນີ້ 10 ປີ. ນ້ອຍພຸ້ນ ຍັງເຂົ້າມາຫຼານ ເຂົ້າມາທາງນັ້ນ. ເອົາ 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 ມາເອົາຄູ່ຄົນໂລດ. ມາເອົາ ມາເອົາ. ເອົາ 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 ນີ້ນະ. ພໍ່ແມ່ເດ້ທ່ານ. ພໍ່ແມ່ກໍໄດ້ຄືກັນ. ເອົາມາໄດ້ແມ່ ພໍ່ແມ່ນະ. ເອົາ ມີຜ້າຫົ່ມບໍ່ ບໍ່ ບໍ່ ຜ້າຫົ່ມ ຂະໜົມກໍໄດ້ ຫາແຕ່ຜູ້ເຖົ້າວ່າຊັ້ນ. ຈັກໄດ້ຈັ່ງໃດ. ມີແຕ່ຜູ້ໃຫຍ່ ເຮົາບໍ່ຖອກໃສ່ລົດເລີຍ ເປັນຫຍັງ ພໍ່ລູກແພດມັນຈັ່ງເຫັນນີ້. ຈະເກັບງ່າຍເນາະ. ເອົາໃສ່ໄວ້ ເກັບອອກເລີຍ ບໍ່ຖອກໄດ້ນີ້. ມາແມ່ ນີ້ເດ້ຜູ້ນ້ອຍນີ້ ມານີ້ ມາເອົາແມ່ 3 ປີ ມາ ຍື່ນມາກໍ 3 ປີ 4 ປີນະ. ນີ້ເດ້ ນີ້ເດ້ ລາວກໍລູກລາວ ຕ້ອງບໍ່ໄດ້ຢາກເງິນ. ບໍ່ຈ້ອຍ 2-3 ປີ ເດ້ ໃຫ້ຜູ້ໃດ ຜູ້ໃດ ຄົນນີ້ເອົາ. ເອົາເດີ ເອົາລະ ຖາມ ຂອບໃຈ ຂອບໃຈນີ້ແມ່. ຍົກມືກ່ອນ ຍົກມືກ່ອນ. ຍົກມືບໍ່ເປັນ. ຄົນນີ້ຈັກປີແລ້ວ ຄົນນີ້ ສ່ຳກັນບໍ່? ສ່ຳກັນ 3 ປີມະ 3 ປີອີກສອງຄົນ. 3 ປີ. ເອີ ນີ້ເດ້. ເອົາ ມີ 3 ປີ ນີ້ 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 ນີ້ຜູ້ນ້ອຍສອງຄົນນີ້. ເອົາ ເອົາ ມາ ໃຫ້ເຂົາຫຼານ. ນີ້ ນີ້ຜູ້ນັ້ນພ້ອມນະ. ໃຫ້ຄົນນັ້ນນະ. ເອົານາງ. ເອົານາງ ເອົາ ເອີ ສະເພາະເມືອເດີ. ຍັງແລ້ວ. ສະເພາະເມືອເດີ ໄດ້ເບິ່ງກ່ອນ. ແຕ່ວ່າເມືອເດີ ໄດ້ແລ້ວ. ເອົາເມືອ ເຈົ້ານຳໄທກ່ອນ. ໃຊ້ 10 ປີນະ. ນີ້ ອັນນີ້ກໍ 10 ປີ 10 ປີ. ໃຊ້ໄດ້ຢູ່ ເອົາໃຫ້ເພິ່ນ. ເອົານາງ. ບໍ່ຈ້ອຍ ບໍ່ຈ້ອຍ ລົບກວນໄປຕັ້ງກ້ອງໄວ້ພຸ້ນນີ້. ໂອ້ຍ ໄວ້ມາທາງນີ້ເດີ. ໄປໄດ້ແລ້ວ ຢ່າພາເມືອເດີ ຊິຖ່າຍຮູບກ່ອນເດີ. ນີ້ບໍ່ຈ້ອຍ ຕັ້ງທາງນີ້ ທາງນີ້ ຫັນມານີ້ ເຫັນເບິດບໍ່? ເອີ ເອົາອອກມາແທກເລີຍ. ດຽວມາ. ນີ້ຄົນ 2-3 ປີ ເອົ້າ 2-3 ປີເພິ່ນໄດ້ໝົດແລ້ວຫວາ? ໄດ້ໝົດແລ້ວຫວາ ເດ້ຫາຜູ້ນະ. ມາຫາ ມາຜູ້ນັ້ນວ່າ ນະ ໃຊ່ຜູ້ໃຫຍ່ ມີແຕ່ຂອງເດັກນ້ອຍ ກໍຈະເອົາຜູ້ໃຫຍ່ ນີ້ເດ້ ໃຫຍ່ແຮງມີແລ້ວຜູ້ ນີ້ຜູ້ກາງນີ້ 10 ປີນີ້ ຜູ້ນັ້ນນີ້ ມາ ມາ ມາເອົາລະ ມາເອົາເລີຍ ນີ້ ນີ້ ນີ້ໃຜຜູ້ນັ້ນ ເອີ ຍັງອີກສອງຄົນນະຕິ ຍັງຢູ່ບໍ່? ເອີ ສອງຄົນ ເອີ ມາຫາຜູ້ໃຫຍ່ກ່ອນ ອີກສອງຄົນ ເອົາມາແລ້ວ ໃຫຍ່ສ່ຳໃດເນາະ? 4-5 ປີ ປະມານ 8-9 ປີນີ້ແຫຼ້ວ 9 ປີ 10 ປີ ຂ້ອຍຄິດ ຈັກ ໃສ່ໄດ້ເນາະ ຈັກ ເອົານະ ເອີ ຜູ້ໃຫຍ່ ຍັງອີກຄົນໜຶ່ງ ບໍ່ໄດ້ຂຽນບໍ່? ໃຫຍ່ເຕີບແລ້ວຊັ້ນນະ ເຄື່ອງຜູ້ໃຫຍ່ແລ້ວແມ່ນບໍ່ຂຽນ ໄປແຈກບ່ອນນີ້ແລ້ວ ເຮົາຈະຫຍັບໄປພຸ້ນອີກນະ ທາງນັ້ນ ລາຍນັ້ນເຂົ້າມາ ເຄີຍເຂົ້າມາຢູ່. ເອົາມາ ມາ ຍັງອີກຄົນໜຶ່ງ ແລ້ວກະແຈກເພິ່ນນີ້ ອ້າຍເພິ່ນຄົນລະຊຸດ ຄົນລະຊຸດ. ເສື້ອກັນໜາວ. ມີແຕ່ຊຸດກັນໜາວແລ້ວ ຂ້ອຍຕຽມຊຸດກັນໜາວ. ຂອງຂ້ອຍມີຊຸດກັນໜາວນີ້ ໃສ່ໄດ້ບໍ່ນີ້? ຮະ ເບິ່ງດູ. ນະ ນະ. ນີ້ໃຫ້ອ້າຍນີ້ເພິ່ນກໍໄດ້. ໃນໃຊ້ແນ່ນັ້ນ ເພາະວ່າເຮົາບໍ່ໄດ້ໃສ່ຖົງມາເລີຍພີ່ນ້ອງເນາະ. ເປັນຫຍັງ. ແຈກຄົນລະໂຕສອງໂຕກໍເອົາ ໃນໃຊ້ແນ່. ໂອ້ ໃຫ້ເພິ່ນໂລດ. ໃສ່ໄດ້ຢູ່ປະຕູນີ້. ເອົາລະແມ່ ລອງເບິ່ງດູ. ໄດ້ແລ້ວ. ເອົາ ອ້າຍ. ໄດ້ບໍ່? ຊຸດກັນໜາວ. ເມຍລາວເດ້ ພໍດີ. ເມຍລາວໄດ້ແລ້ວບໍ່? ຍັງແລ້ວ ພໍດີ ທາງນັ້ນກໍຍັງ. ພີ່ນ້ອງເອີຍ ນີ້ນາຍຫຼ້ານ້ອຍນີ້ ມາເບິ່ງຢູ່ນີ້ ຊຸດນີ້ຄືຊິພໍດີເຈົ້າ. ລາວໄດ້ແລ້ວນະມາ. ບໍ່ ນີ້ເມຍລາວນະ ນີ້ ເມຍລາວ. ຍັງສອງຄົນເດ້ ຜູ້ໃຫຍ່ ໄດ້ແລ້ວ. ຍັງ. ຍັງ. ຢູ່ໄກແທ້ ຢ່າມາ. ມາ ມາ. ຜູ້ນ້ອຍໄດ້ແລ້ວ. ຜູ້ນ້ອຍກັບເຈົ້າເອງຫັ້ນນະ. ຍັງ ເອົາມາຜູ້ນ້ອຍນະ. ເອົາມາຜູ້ 1 ປີ 2 ປີ. ແລ້ວ 2 ປີ. ນີ້ 3 ປີນີ້. 3 ປີບໍ່ໄດ້ ຕ້ອງເອົາ 1 ຫາ ເອົາ 1 2 ປີ. 1 ປີ. ໃຫ້ລູກລາວນະ. ອ້າວ ກັບເຈົ້າພ້ອມ. ນີ້ເດ້ ຍັງລາວນີ້ ຫາມາໃຫ້ລາວແດ່. ເອົາຊຸດຜູ້ໃຫຍ່ໃຫ້ລາວນັ້ນນະ. ໃສ? ເອົາ ເສື້ອຜູ້ໃຫຍ່ໃຫ້ລາວ. ເອົາ ເບິ່ງກ່ອນ ມີຈັກໂຕ ຢ້ານເມຍຂ້ອຍໃສ່ຫຼາຍໂຕ. ເບິ່ງເປັນ 10 ໂຕພຸ້ນນະວ່ານີ້ນະ. ບໍ່ເວົ້າ. ເສື້ອຂາວເສື້ອຫຍັງນະ. ເອົາໄປ ເອົາກໍໄດ້ ເບິ່ງດູ ເຈົ້າຊິໃສ່ໄດ້ບໍ່? ເອົາ ໂອ້ ຄັນຊື້ ແຕ່ວ່າເບິດເທົ່າໃດ ເສື້ອກໍໂຕລະແສນລະ ໂອ້ ກໍໂຕລະ 60 ເອົາ ເອົາໃສ່ຖົງ. ແຂນສັ້ນອັນນີ້ ເອົາໃຫ້ນີ້ ພໍລຸງເດ້. ອັນນີ້ ອີກຄົນໜຶ່ງ. ໄດ້ເນາະ. ໃຫ້ລາວໂຕນີ້. ຮະ ໃຫ້ພໍ່ລຸງ ພໍ່ລຸງເຂົ້າກ່ອນໝູ່ ຂ້ອຍຈະໃຫ້ຜ້າຫົ່ມນຸ່ມໆໂລດ. ເອົາພໍ່ລຸງ. ໂຕນີ້ລາວໃສ່ໄດ້ບໍ່? ຂອບໃຈ ຂອບໃຈ. ດຽວ ລາວເຂົ້າກ່ອນໝູ່ ໃຫ້ຜ້າຫົ່ມໂລດ. ໄປໃສ ໄດ້ເບິດທຸກຄົນແລ້ວບໍ່? ໄດ້ບໍ່ ໄດ້ແລ້ວບໍ່? ຄົນໃດຍັງບໍ່ໄດ້ນະ? ໃຜບໍ່ໄດ້ສົ່ງສຽງດູ. ເຈົ້າຍັງທັນໄດ້ບໍ່? ເອົາມາໃຫ້ພໍ່ແພດ. ມາໃຫ້ ມາໃຫ້ເພິ່ນ. ທັງສອງຖົງ. ເອົາ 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 ເອື້ອຍມາ ລຸກມາເອົາ ນີ້ ນີ້ ນີ້. ໃສ່ໄດ້ບໍ່ລະ? ໃຫຍ່ໃສ່ໄດ້. ໃຫຍ່ແລ້ວນີ້. ຊຸດໃຫຍ່ເລີຍເນາະ. ເອີ ຜູ້ນັ້ນແດ່ ຜູ້ນັ້ນແດ່. ເສື້ອສີຂຽວນະ. ເອົາ ໄດ້ທຸກຄົນແລ້ວເນາະ. ໃຫ້ເພິ່ນຂອບໃຈ. ຢືນລຽນກັນນະບາດນີ້. ຢືນລຽນກັນແລ້ວຂອບໃຈເພິ່ນແດ່. ຂອບໃຈຜູ້ໃຫຍ່ເພິ່ນ. ບໍ່ຈ້ອຍບັງ. ບໍ່. ເອົາ ເອົາ ຢືນ ຢືນ ຢືນເດີ. ພໍ່ລຸງ ມາຢືນພີ້ແດ່. ຢືນຂອບໃຈຜູ້ໃຫຍ່. ເອົາ ຖືເອົາ ຖືເອົາ ຜ້າຫົ່ມເຈົ້ານະ. ຖືເອົາໄມ້ຜ້າຫົ່ມເຈົ້ານະ ເອົາໄມ້ຜ້າຫົ່ມເຈົ້າ. ໃຫ້ເພິ່ນແດ່. ເອົາຂອງເຈົ້ານັ້ນແຫຼະ. ມາ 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 ມາຢືນພ້ອມກັນ. ຊິໄດ້ຖ່າຍໃຫ້ເພິ່ນເບິ່ງ. ໂອ້ຍ ໄປຢືນລຽນກັນ. ໃກ້ກັນ ຢືນເປັນແຖວອີກລະ. ເປັນແຖວເດີ ຍັງເປັນແຖວເດີ. ລະຖືຂອງໃຜຂອງມັນ ຖືເອົາໄດ້ ມັນໃຫ້ເຫັນທຸກຄົນໃນມືນະ. ຖືຂອງໃຜຂອງມັນ. ເດີ ພີ່ນ້ອງ. ເອົາໄປຢືນຮຽງເປັນແຖວໄດ້. ເປັນແຖວແມ່ ເປັນແຖວແມ່ ເປັນແຖວ ເປັນແຖວ ເປັນແຖວບໍ່ ຕາຍເລີຍ. ເສຍດາຍເຮືອນນີ້ບໍ່ຢູ່ເດ້ ຂ້ອຍຢາກເອົາຜ້າຫົ່ມໃຫ້ເພິ່ນ ມັນທຸກແຮງ ຂ້ອຍເຫັນປີນັ້ນນະ. ໃນຜ້າຫົ່ມ ເສື້ອຜ້າ ພໍໄດ້ໃຊ້ຍາມໜາວ. ໃຫ້ນີ້ຜ້າຫົ່ມຜູ້ນ້ອຍນີ້. ເອົາຜ້າຫົ່ມມາໃຫ້ຜູ້ນ້ອຍແດ່ເຈົ້າ. ໃສ ເອົາມາ. ຜ້າຫົ່ມໃຫ້ເດັກນ້ອຍ ເພິ່ນໜາວ. ເອົາ ເອົາ ເອົາ. ໃຈເດີ. ເອີຍ. ເອົາ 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 ບໍ່ວ່າກັນເດີ ເພາະວ່າ ອ່ອນໆ ໃຜຂາດເຂີນອີ່ຫຼີຂ້ອຍເອົາໃຫ້. ເອົາ ຂ້ອຍຢາກໃຫ້ຢືນລຽນແຖວ ຂ້ອຍຢາກຖ່າຍຮູບ ເພາະວ່າຂ້ອຍພາໄປແຈກບ່ອນໃໝ່ຫັ້ນນະ. ຢືນຄູ່ກັນ ແບບນັ້ນແຫຼະ. ໃຈເດີນະບ່າວເອີຍ ຢູ່ດີມີແຮງເດີ. ນີ້ແຫຼະພີ່ນ້ອງເອີຍ. ເອົາຍັງຖົງຍັງຊີບຂຶ້ນໃຫ້ເບິ່ງ. ເອີຍ ອ້າຍ ມັນມີຈັກຄົວໃນນີ້ນະ? ສາມຄົວບໍ່? ສາມສີ່ຄົວພຸ້ນນະ. ສາມສີ່ຄົວ. ສີ່ບໍ່? ສີ່. ໝັ້ນໃຈບໍ່ວ່າສີ່ຄົວ? ຖົງຍັງຊີບມາໃຫ້ຜູ້ລະຖົງບໍ່ລູກແພດ? ສີ່ຄົວ. ເອົາມາ. ສີ່ຄົວລະເປັນສີ່ຖົງ. ເອົາມາ ເອົາມາ ສີ່ອັນ. ຫ້າຄອບຄົວ. ເອົາ ພໍໄດ້ເປັນຄອບຄົວເທົ່າໃດເອົາ. ເອົາຫົວໜ້າຄອບຄົວມາເອົາເດີ. ເຈົ້າອັນໜຶ່ງ ເພາະວ່າລາວກໍມີແລ້ວເນາະ. ອັນນີ້ເຈົ້າ ແລ້ວກໍພຸ້ນອີກ. ມີ ແລ້ວກໍມີແປ້ງນົວ ປາກະປ໋ອງ ພີ່ນ້ອງເອີຍ. ຊິໄປແຈກເພິ່ນ. ອ້າວ ອີກຖົງໜຶ່ງ ຍັງອີກຖົງໜຶ່ງ. ເອົາ ມີຢາພາລາພ້ອມ ຍາມ ເອົາ ໄຂ້ເປັນໜາວ ປວດໂຕ ປວດໂຕ ກິນໄດ້ ຢາພາລາເດີ. ຂອບໃຈ ໃຫ້ເພິ່ນຂອບໃຈ. ໄດ້ຄົບບໍ່ ຖົງຍັງຊີບ? ຍັງບໍ່? ຍັງອີກບໍ່? ໄດ້ຈັກຖົງແລ້ວຢູ່ນີ້? ຍັງອີກຖົງໜຶ່ງ. ສາມຖົງ ຍັງບໍ່ໄດ້. ໃສ ເອົານາງ ໄດ້ ເອົາ ເມືອຝາກ ໃຜໄດ້ ພໍ່ແມ່ເດີ ພໍ່ແມ່ບໍ່ໄດ້ມາກໍໄດ້. ເອີ ບໍ່ເວົ້າ ບໍ່ຮູ້ເດ້. ພໍແລ້ວ ໝົດແລ້ວ ໝົດແລ້ວບໍ່? ເພາະວ່າຊິໃຫ້ຄົວລະຖົງ ຖົງຍັງຊີບເປັນ ເອີ ພໍໄດ້ກິນ. ມີໝາກພິກເດ້ ເດ້ນີ້ ມີຢາພາລາ. ພໍ່ແມ່ບໍ່ໄດ້ມາ ພໍ່ແມ່ບໍ່ໄດ້ມາບໍ່? ໄດ້ ໄດ້ຊຸດດຽວ ໄດ້ເສື້ອ. ເອົາ ໃຫ້ເພິ່ນເອົາເມືອຕ້ອນ ເອົາເມືອຕ້ອນພໍ່ແມ່ເດີ. ເອົາ ເອົາ ຂອບໃຈເດີ. ເອົາມື ເອົາລູກຫຼານ. ຕ້ອງສອນລາວ ລາວບໍ່ຄ່ອຍເຂົ້າໃຈຢູ່ຈັກ. ເຈົ້າບໍ່ໄດ້ໄປໂຮງຮຽນ ເຈົ້າໄປຈັກແຖວນີ້ເນາະ. ມີໂຮງຮຽນໄປຢູ່ບໍ່? ໄດ້ໄປໂຮງຮຽນຢູ່ບໍ່? ໄກເນາະ ໂຮງຮຽນຢູ່ພຸ້ນເນາະ. ເອີ ໃຫຍ່ໃຈດີເພິ່ນກໍຄືຊິເບິ່ງເຫັນແລ້ວເນາະ. ໂອ້ ນີ້ແຫຼະ ເປັນເຄື່ອງຂອງອ້າຍສົມປະດິດກັບເອື້ອຍຈູລີ ເປັນໝາກພິກເສື້ອຜ້າຂອງຂ້ອຍເອົາມານະ. ເອົາ ມີແຕ່ວ່າຢາກໃຫ້ເຈົ້າໃຫ້ພອນຂອບບຸນຂອບຄຸນເພິ່ນແດ່. ຂອບໃຈເພິ່ນແດ່. ຂອບໃຈ ຂອບໃຈເດີນະ. ເອົາ ເວົ້າພ້ອມໆກັນດັງໆເລີຍເນາະ. ທຸກຜູ້ທຸກຄົນນັ້ນແຫຼະ ຜູ້ຊ່ວຍເຫຼືອກໍໄດ້. ເອີ ໂດຍ ໂດຍ ໂດຍ. ໂອ້ຍ ເອົາ ຈັ່ງໃດກໍຂໍໃຫ້ຢູ່ດີມີແຮງເດີ. ສູ້ໆຕໍ່ໄປ. ສູ້ໆເນາະ. ໂດຍ. ເອົາໄປແຈກ ຄອບຄົວອີກນະ. ເອີ ຫຼາຍຄອບຄົວ ເພາະວ່າຂ້ອຍຍັງເຫັນມີຄອບຄົວໜຶ່ງຢູ່ຫັ້ນແມ່ນບໍ່? ເອີ ຖືວ່າລຳບາກພໍສົມຄວນເດ້. ເອີ ລຳບາກອີກ. ຈ້າ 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 ໂດຍ ໂດຍ ໂດຍ. ເອີ ຢູ່ດີມີແຮງໄປ ເມືອໂລດບາດນີ້. ເອົາ ມານີ້ແລ້ວ. ໂດຍ ມານີ້ແລ້ວ ໂດຍ. ໂດຍ. ໄດ້ແລ້ວເນາະ ໄດ້ຜ້າຫົ່ມປະຕູ ບໍ່ໄດ້ໄປແລ້ວພີ່ນ້ອງ. ໄດ້ຜ້າຫົ່ມແລ້ວເນາະ. ໄປ ເມືອນາງ ເມືອ ເມືອ. ຜູ້ໃດເຮືອນເພິ່ນກໍໄດ້. ຊ່ວຍເຫຼືອເຮືອນຄອບ. ໃສເຮືອນ ໄປເບິ່ງເຮືອນເພິ່ນກັນ. ຝົນຕົກຈັກໜ້ອຍກໍບໍ່ມີໝ່ອງຢູ່. ໜາວບໍ່ນາງ? ໜາວບໍ່? ລາວຮູ້ຈັກພາສາລາວຢູ່ບໍ່? ຮູ້ຈັກຢູ່ເນາະ. ຂໍອະນຸຍາດເບິ່ງເຮືອນເພິ່ນກ່ອນ ຈັກເລັກຈັກນ້ອຍ. ຂໍອະນຸຍາດເບິ່ງເຮືອນແດ່ເດີ. ເຮືອນຊານ. ໂອ້ ເຂົ້ານ້ຳນີ້ເອົາມາແຕ່ໃສມາກິນນີ້? ເຂົາໃຫ້ສາມຊອກ. ເດ້ ເຮືອນເພິ່ນພີ່ນ້ອງ. ປ້າ ທຸກຍາກກໍດີເດ້ພີ່ນ້ອງເອີຍ ລຳບາກ. ບໍ່ນາງ ເຈົ້າຢູ່ກັບພໍ່ກັບແມ່ບໍ່? ຈັກຄົນພີ່ນ້ອງເຈົ້ານະ? ຮະ? ບໍ່ຮູ້ພີ່ນ້ອງເຈົ້າຂອງ. ເອົາ ແມ່ເຈົ້າໄດ້ລູກຈັກຄົນຊັ້ນ? ນ້ອງເຈົ້າຫັ້ນໃດ? ຈະໄດ້ບໍ່ຈ້ອຍ? ເອີ ສາມ ວ່າບໍ່ຈັກ ພີ່ນ້ອງເຈົ້າສາມ ສາມທັງເຈົ້າແມ່ນບໍ່? ເອີ ວ່າລາວບໍ່ຮູ້ລາວວ່າ. ນີ້ເຮືອນເພິ່ນ ເອີ ນີ້ແຫຼະເຮືອນຊານບ້ານແປ້ນເພິ່ນ. ຢູ່ບໍ່ໄດ້ແລ້ວ ເຮືອນນ້ອຍ ໄດ້ ພາກັນນັ່ງຢູ່ແຫຼະເນາະ. ຂໍຣີວິວເບິ່ງເຮືອນແດ່ເດີ. ນີ້ແຫຼະພີ່ນ້ອງ ເຮືອນຊານບ້ານແປ້ນເພິ່ນກໍປະມານນີ້ ເອົາສັງກະສີກາຂາດເກົ່າໆກ່ຽວໄປພີ່ນ້ອງເອີຍ. ເອີ ຕົນເພິ່ນຢູ່ເດ້ພີ່ນ້ອງເອີຍ. ຖ້າວ່າ FC ທ່ານໃດເຫັນກໍຢາກຊ່ວຍເຫຼືອເພິ່ນເພີ່ມເຕີມກໍຊ່ວຍມາໄດ້ ພໍ່ແມ່ພີ່ນ້ອງເນາະ. ທາງຄອບຄົວນີ້ກໍຖືວ່າລຳບາກສຸດໆເລີຍເນາະ ເພາະວ່າເຮົາກໍເຫັນ ນີ້ແຫຼະທາງນ້ອງເພິ່ນກໍໄດ້. ເຈົ້າອາຍຸຈັກປີແລ້ວນາງ? ຮະ? 10 ປີ. ອໍ ເຮັດວຽກເຮັດງານ ຍັງເຂົ້າໂຮງຮຽນຢູ່ບໍ່? ຢູ່ຫ້ອງໃດແລ້ວ? ປິ່ນໜ້າມາດູ. ຢູ່ຫ້ອງໃດເຈົ້ານະ? ຢູ່ ປ.4. ຂຽນຊື່ເຈົ້າຂອງໄດ້ຢູ່ບໍ່? ໄດ້ຢູ່. ເຈົ້າຊື່ແນວໃດເຈົ້ານະ? ຮະ? ນາງດູດີ. ເອີ ອາຍຸ 10 ປີ ຢູ່ ເຈົ້າມີພີ່ນ້ອງສອງຄົນ. ເຂົ້ານ້ຳຈຳປາພໍຢູ່ພໍກິນຢູ່ບໍ່ນາງ? ຮະ? ບໍ່ພໍຢູ່ພໍກິນ. ເອີ ເຈົ້າເຄີຍໄປຂໍເຂົ້າຢູ່ບໍ່? ໄປຂໍຢູ່ໃສນາງ ໄກທີ່ສຸດສຳລັບເຈົ້າ? ຢູ່ແຖວບ້ານໃດ ເຈົ້າພໍຮູ້ບໍ່? ບໍ່ຮູ້. ໄປກໍໄປກັບພໍ່ ຫຼືກັບແມ່? ໄປຜູ້ດຽວເຈົ້າ? ເຈົ້າຄືກ້າໄປແທ້? ໜ້າສົງສານນ້ອງເພິ່ນພີ່ນ້ອງເນາະ ໄປຜູ້ດຽວ. ສົມມຸດວ່າມີຜູ້ໃຫຍ່ຢາກຊ່ອຍເຈົ້ານີ້ ເຈົ້າຢາກໄດ້ຫຍັງລະ? ຢາກໄດ້ເຮືອນ. ຢາກໄດ້ເຮືອນ. ນາງດູດີເນາະເຈົ້ານະ. ອໍ ອາຍຸ 10 ປີພີ່ນ້ອງເອີຍ ເພິ່ນກໍຢູ່ກັບພໍ່ກັບແມ່. ແຕ່ວ່າໄຮ່ນາຕາກ້າມີບໍ່? ບໍ່ມີເລີຍ. ແຕ່ວ່າໄປເຮັດນຳເພິ່ນ ເພິ່ນໃຫ້ເທົ່າໃດກໍກິນ. ຄັນບໍ່ມີກໍເຈົ້າໄປຂໍເນາະ. ເຂົ້າໂຮງຮຽນກໍຢູ່ ປ.4 ເນາະ. ອໍ ເພິ່ນວ່າຄັນວ່າມີຄົນຊ່ອຍເຫຼືອກໍຢາກໄດ້ເຮືອນ. ອັນນີ້ເປັນດິນຂອງແມ່ເຈົ້າບໍ່ ຫຼືວ່າດິນຂອງໃຜ? ໂອ້ ຂໍຢູ່ນຳເຂົາ ຖ້າເຂົາບໍ່ໃຫ້ຢູ່ຄືໜີ ບໍ່ຮູ້ບ່ອນຢູ່ເລີຍ. ເພິ່ນບໍ່ຮູ້ບ່ອນຢູ່ເລີຍເດ້ພີ່ນ້ອງເອີຍ ຖ້າວ່າອັນນັ້ນກໍໄດ້. ໂອເຄຊະ ຈັ່ງໃດຖ້າວ່າມີຜູ້ໃຫຍ່ໃຈດີໃຈບຸນຢາກຊ່ວຍເຫຼືອ ເຮົາກໍຊິມາອີກທີໜຶ່ງເນາະ. ອັນນີ້ເຮົາກໍຖ່າຍໃຫ້ເພິ່ນເບິ່ງກ່ອນ ບໍ່ວ່າກັນໄດ້ ບໍ່ໄດ້ກໍບໍ່ວ່າກັນ. ໄປວ່າເຮົາກໍບໍ່ຮູ້ຄືກັນເນາະ ແລ້ວແຕ່ບຸນວາສະໜາເຮົາ. ໂດຍ ສະບາຍດີລະ. ໂດຍ. ແລ້ວປວດຫົວປວດຫຍັງກໍກິນ. ແມ່ນ ປວດ ຂ້ອຍແຮງຕະຫຼອດ ເຈັບແອວ ເຈັບອັນນີ້ ປວດກັດຄໍນີ້ ອໍ ເປັນປີສີ່ສາມເລີຍ ປະຈຳ. ເຮັດວຽກເນາະ ເຮັດວຽກ ເອົາເລີຍ ຕັນເຕາະຕັນຕອຍ ໄປຫາຂຽດ ມື້ນີ້ພັກຜ່ອນ. ສັນໄປຫາຂຽດ ຈະໄປແລກເຂົ້າ ໄປແລກເຂົ້າ. ແລກໃນບ້ານນີ້ບໍ່ແມ່ຕູ້? ແລກບ້ານສະຂຶ້ນໜອງລຳຈັນເດີ. ປາໂທ້ ຈານພຸ້ນນະພຸ້ນ. ເຈົ້າບໍ່ໄດ້ມີລົດມີລາງ ກໍຂີ່ລົດເຂົາອີກ ກະຂາຍແດ່ ຂ້ອຍໃສ່ນ້ຳມັນລົດໃຫ້ເຂົາ 10 ພັນ 20 ພັນ. ໄປນຳເຂົາເດ້. ເຈົ້າ ເຈົ້າ ບໍ່ໄດ້ມີລົດມີລາງເດ້. ໂດຍ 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 ໂດຍ. ໂອເຄ ພໍ່ແມ່ພີ່ນ້ອງ ກໍຊິຂໍຈົບຄລິບພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳ ເພາະວ່າມື້ນີ້ເຮົາກໍໄດ້ມາແຈກເຄື່ອງແຈກຂອງເນາະ ກັບຊາວບ້ານ ທຸກຍາກປາກໝອງນີ້ແຫຼະພີ່ນ້ອງ. ເຮືອນຊານກໍນ້ອຍໆ ເປັນກະຕັອບກະແຕັບ ຢູ່ດິນເຂົາ ຢູ່ດອນເຂົາເນາະ ພໍ່ແມ່ພີ່ນ້ອງ. ໂອເຄ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງ.